ມື້ນີ້ຊິພາມາຊົມໂຄງການໃໝ່ອີກເນາະ. ເປັນໂຄງການໃໝ່ຂອງແອດສາຍຂາວ ເປັນໂຄງການເຂົ້າໃຕ້ນ້ຳ. ຖາມວ່າເຂົ້າໃຕ້ນ້ຳແມ່ນຫຍັງ? ກະແມ່ນການປ່ອຍນ້ຳໃຫ້ມັນຖ້ວມເຂົ້າເນາະ, ໃຫ້ເຂົ້າມັນຢູ່ໃຕ້ນ້ຳ ເພື່ອກຳຈັດວັດຊະພືດ ບໍ່ໃຫ້ຫຍ້າປົ່ງຂຶ້ນງຳຕົວກົກເຂົ້າ. ນີ້ ຫຼັງຈາກທີ່ເຮົາຢອດໄດ້ປະມານ 10 ວັນ ກົກເຂົ້າມັນກໍຈະພົ້ນຂຶ້ນມາແບບນີ້ ປະມານຢູ່ສອງສາມຂໍ້ມື. ນີ້ ຫຼັງຈາກນັ້ນເຮົາກໍຈະເອົານ້ຳເຂົ້າໃຫ້ມັນເຕັມນີ້ ຖ້ວມກົກເຂົ້າເລີຍ ໃຫ້ເຂົ້າມັນຢູ່ພື້ນ. ອີກປະມານ 2-3 ວັນເມືອໜ້າ ເຂົ້າມັນກໍຈະພົ້ນຂຶ້ນ ເຂົາເອີ້ນວ່າເຂົ້າໜີນ້ຳ ມັນກໍຈະຊັດຂຶ້ນ ວິດ ວິດນ້ຳເນາະ. ຢອດມາໄດ້ 10 ວັນແລ້ວ ກຳລັງຂຶ້ນ. ປີນີ້ເຮັດຢູ່ປະມານໄລ່ເຄິ່ງ ຫຼືປະມານໜຶ່ງສ່ວນສາມຂອງ 1 ເຮັກຕາ. ນີ້ຊິພາມາເບິ່ງໄຮ່ຕົວນີ້. ນີ້ກຳລັງເອົານ້ຳເຂົ້າ ເປັນນ້ຳບາດານໂຊລາເຊວ 750 ວັດ ສັບຈາກໆເລີຍນີ້ ກຳລັງເຂົ້າ. ເຂົາເອີ້ນວ່າການເຮັດນາໂດຍລະບົບ ໂດຍວິທີການນ້ຳຖ້ວມເຂົ້າເນາະ ໃຫ້ເຂົ້າຢູ່ໃຕ້ນ້ຳ ຫຼືວ່າການເຮັດນາແບບເຂົ້າໃຕ້ນ້ຳ. ຢູ່ປະເທດເພື່ອນບ້ານເຂົາທົດລອງເຮັດມາແລ້ວ ໄດ້ຜົນແລ້ວ ແຕ່ວ່າຢູ່ລາວເຮົານີ້ຍັງບໍ່ທັນໄດ້ຍິນວ່າມີໃຜເຮັດ. ອັນນີ້ເປັນເລື່ອງໃໝ່ເນາະ. ຊິໃຫ້ໄປເບິ່ງອີກໄຮ່ໜຶ່ງທີ່ເຮົາໄດ້ປ່ອຍນ້ຳເຂົ້າໄດ້ສາມສີ່ມື້ແລ້ວ ນີ້. ນີ້ໄຮ່ຕົວນີ້ ທຳອິດເຮົາກະປ່ອຍນ້ຳເຂົ້າຈົນຖ້ວມໝົດເລີຍນີ້ ຖ້ວມລິບໝົດ ບໍ່ໄດ້ເຫັນຍອດເຂົ້າພົ້ນຂຶ້ນມາ. ແຕ່ວ່າ 3-4 ວັນຜ່ານໄປເບິ່ງຕິ ມັນຈະພົ້ນນ້ຳຂຶ້ນມາ ບໍ່ຕ້ອງຢ້ານວ່າມັນຊິຕາຍເນາະ. ເຂົ້າອັນນີ້ມັນຈະຊັດຂຶ້ນ ຄັນມັນລິບນ້ຳແລ້ວມັນຈະຊັດຂຶ້ນໃຫ້ວິດ ເພາະວ່າມັນໜີນ້ຳ. ແຕ່ວ່າບ່ອນໃດມັນເລິກຄືຈັ່ງຊີ້ນີ້ ມັນກະຈະຂຶ້ນຊ້າແດ່ ກະຈະເຫັນປາຍມັນຂຶ້ນມາ ເລີ່ມເຫັນປາຍມັນນຳແດ່ແລ້ວ ນີ້. ແບບນີ້ນີ້ ບັນດາວັດຊະພືດ ບັນດາຫຍ້າທັງຫຼາຍນີ້ແມ່ນໝົດສິດແລ້ວ ຈະບໍ່ຂຶ້ນ. ເຮົາຈະຮັກສາລະດັບນ້ຳໄວ້ສ່ຳນີ້ແຫຼະ ປະມານ 10 ເຊັນ 10 ຫາ 15 ເຊັນ ຮັກສາມັນໄວ້. ແລະຫຍ້າກໍຈະໝົດສິດແລ້ວ. ຄັນເຮົາຄຸມຫຍ້າໄດ້ກໍຖືວ່າສຳເລັດໄປລະເຄິ່ງໜຶ່ງຂອງການເຮັດນາ. ຈາກນັ້ນກໍແມ່ນເວົ້າເລື່ອງປຸຍ ເລື່ອງຢາຂ້າສັດຕູພືດ. ແຕ່ປະເດັນສຳຄັນນີ້ແມ່ນຫຍ້າ. ນີ້ ແລ້ວວິທີການກໍແມ່ນ ຕອນເຮົາເອົານ້ຳເຂົ້າໃໝ່ໆຫັ້ນ ເຮົາຕ້ອງຫວ່ານປຸຍ ເພື່ອເລັ່ງການຈະເລີນເຕີບໂຕຂອງກົກເຂົ້າ. ເປັນປຸຍຢູເຣຍ ສູດ 46-00 ບວກກັບສູດສະເໝີ 15-15-15 ເຄິ່ງຕໍ່ເຄິ່ງ. ຫວ່ານໃນອັດຕາ 25 ກິໂລຕໍ່ 1 ໄລ່. 1 ໄລ່ກໍເທົ່າກັບ 40 ແມັດມົນທົນເນາະ. ເຮັດ ຮັກຕາໜຶ່ງມັນມີຢູ່ 6 ໄຮ່. ແລ້ວຄືຈັ່ງຊີ້ນີ້ ກວ້າງ ນາໄຮ່ນີ້ກວ້າງ 10 ແມັດ ຍາວ 30 ແມັດນີ້ ເຮົາໃຊ້ຢູ່ຄຸໜຶ່ງ ຄຸປະສົມປູນຫັ້ນ. ຫຼັງຈາກເຮົາປະສົມປຸຍຢູເຣຍ ປຸຍ 46-00 ກັບປຸຍອັນນັ້ນ 15-15-15 ປະສົມເຂົ້າກັນ 1 ຕໍ່ 1 ແລ້ວ ເຮົາກໍມາພອງໃສ່ຄຸ ຄຸໜຶ່ງ ມາຫວ່ານໃຫ້ມັນສະເໝີພໍດີ. ເຂົ້າມັນກໍເລີ່ມຊັດຂຶ້ນ ແລະ ອີກ 20 ມື້ ຫຼືວ່າ 15 ຫາ 20 ມື້ ຊິຫວ່ານອີກບາດໜຶ່ງ. ນີ້ ມັນເປັນຈັ່ງຊີ້. ເຮັດນານີ້ບໍ່ຕ້ອງເຮັດຫຼາຍດອກເດີ ເຮັດສ່ຳ ເຮັດນ້ອຍໆ ມັນຈັ່ງບໍ່ເມື່ອຍ. ເຮົາເນັ້ນເລື່ອງປະສິດທິພາບ ເນັ້ນສະມັດຕະພາບຂອງມັນເອົາ. ເຮົາຮັກສາງ່າຍ ຄັນເນັ້ນອັນນັ້ນ ຄັນວ່າເຮັດໜ້ອຍແລ້ວເຮົາຈະຮັກສາງ່າຍ. ເວັ້ນເສຍແຕ່ວ່າມີກຳລັງແຮງງານຫຼາຍ ເຮົາຈັ່ງເຮັດຫຼາຍ. ນີ້ ໄຮ່ໂຕນີ້ກໍຢອດໄດ້ລະປະມານ 6-7 ມື້ນີ້ແຫຼະ ເປັນຢອດງວດສຸດທ້າຍ ໝູ່ໄຮ່ໂຕນີ້ ສອງສາມໄຮ່ນີ້ຢອດງວດສຸດທ້າຍ ກໍປົ່ງຂຶ້ນມາໝົດເລີຍເດ້. ນີ້ ເປັນເຂົ້າດອກຄຳ ປົ່ງຂຶ້ນມາໝົດແລ້ວ. ຊີ້ລະ ເຮັດໄຮ່ເຮັດນາ ຊາວໄຮ່ຊາວນາ ບໍ່ໄດ້ອວດເງິນອວດຄຳ ຄືເຂົາກໍອວດໄຮ່ອວດນານີ້ແຫຼະ ຊາວນາເນາະ. ເຂົາມີເງິນມີຄຳ ກໍອວດເງິນອວດຄຳກັນ. ເຮົາມີໄຮ່ມີນາ ເຮົາກໍອວດໄຮ່ອວດນານີ້ແຫຼະ. ເຮັດຈັ່ງໃດ? ນີ້ ຕອນນີ້ກໍກຳລັງຂຶ້ນ. ຕອນນັ້ນມັນປ່າເຂົ້າໂພດ. ຂອບໃຈທີ່ຮັບຊົມ. ອີກ 10 ມື້ຈະມາອັບເດດໃຫ້ເບິ່ງອີກເທື່ອໜຶ່ງ.